ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທຸກທ່ານເຂົ້າສູ່ການນຳສະເໜີຂ່າວທ້ອງຖິ່ນປະຈຳວັນ ແລະ ພາກນີ້ມາພົບກັບຂ້າພະເຈົ້າ ອຳໄພວັນ ທອງປະສິດ ຈະນຳພາບັນດາທ່ານມາຮັບຊົມຂ່າວ. ສຳເລັດພິທີປະກາດສ້າງຕັ້ງຫ້ອງການຄະນະສະມາຊິກສະພາປະຊາຊົນປະຈຳເຂດເລືອກຕັ້ງເມືອງຊະນະສົມບູນ. ວັນທີ 28 ກໍລະກົດ 2026 ນີ້, ເມືອງຊະນະສົມບູນໄດ້ຈັດພິທີປະກາດສ້າງຕັ້ງຫ້ອງການຄະນະສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງຊະນະສົມບູນ. ພິທີຈັດຂຶ້ນຢູ່ທີ່ສະໂມສອນຂອງເມືອງ, ໂດຍການໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ປະລິນຍາເອກ ອະລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງຈຳປາສັກ. ເຂົ້າຮ່ວມໃນພິທີໃນຄັ້ງນີ້ມີທ່ານ ຄຳສີ ລິນສະຫວາດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ຫົວໜ້າຄະນະສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງຊະນະສົມບູນ, ທ່ານນາງ ໄຊຍະລິດ ວົງສາລະວັນ ກຳມະການພັກແຂວງ, ຫົວໜ້າຫ້ອງວ່າການສະພາປະຊາຊົນແຂວງ, ທ່ານນາງ ພູໄພທອງ ພິມມະວົງສາ ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງ ພ້ອມດ້ວຍບັນດາທ່ານການນຳຂອງເມືອງ, ສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງ, ຫົວໜ້າ, ຮອງຫົວໜ້າຫ້ອງການ, ຄະນະກຳມະການປົກຄອງຕາແສງ, ອົງການປົກຄອງບ້ານເຂົ້າຮ່ວມ. ໃນພິທີ ທ່ານ ຄຳສີ ລິນສະຫວາດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ຫົວໜ້າຄະນະສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງຊະນະສົມບູນ ໄດ້ຂຶ້ນລາຍງານການກະກຽມສ້າງຕັ້ງຫ້ອງການຄະນະສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງ, ພ້ອມທັງລາຍງານການຈັດຕັ້ງປະຕິບັດວຽກງານ 6 ເດືອນຕົ້ນປີ ແລະ ທິດທາງ 6 ເດືອນທ້າຍປີ 2026. ຈາກນັ້ນ, ທ່ານນາງ ໄຊຍະລິດ ວົງສາລະວັນ ກຳມະການພັກແຂວງ, ຫົວໜ້າຫ້ອງວ່າການສະພາປະຊາຊົນແຂວງ ໄດ້ຂຶ້ນຜ່ານມະຕິຂອງຄະນະປະຈຳສະພາປະຊາຊົນແຂວງ ສະບັບເລກທີ 06/ຄປຈ ສພຂ ວ່າດ້ວຍການສ້າງຕັ້ງກົງຈັກ ແລະ ແຕ່ງຕັ້ງບຸກຄະລາກອນຂອງກົງຈັກທີ່ຄະນະປະຈຳສະພາປະຊາຊົນແຂວງສ້າງຕັ້ງ. ພ້ອມນີ້, ທ່ານ ຄຳສະໄຫວ ຄຳມະວົງ ກຳມະການພັກເມືອງ, ຫົວໜ້າຫ້ອງການຄະນະສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງຊະນະສົມບູນ ໄດ້ຂຶ້ນຜ່ານຂໍ້ຕົກລົງຂອງຫົວໜ້າຄະນະສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງຊະນະສົມບູນ ຈຳນວນສາມສະບັບ ວ່າດ້ວຍການແຕ່ງຕັ້ງຮອງຫົວໜ້າຫ້ອງການ, ຫົວໜ້າໜ່ວຍງານຄົ້ນຄວ້າສັງລວມ ແລະ ຂໍ້ມູນຂ່າວສານ, ໜ່ວຍງານບໍລິຫານການເງິນ. ຈາກນັ້ນໃນພິທີໄດ້ມີການລົງນາມເຊັນບົດບັນທຶກມອບຮັບໜ້າທີ່ຢ່າງເປັນທາງການ ລະຫວ່າງທ່ານນາງ ພູໄພທອງ ພິມມະວົງສາ ຫົວໜ້າຄະນະສະມາຊິກສະພາປະຊາຊົນແຂວງຊຸດທີ 4 ປະຈຳເຂດເລືອກຕັ້ງເມືອງຜູ້ເກົ່າ ແລະ ທ່ານ ຄຳສີ ລິນສະຫວາດ ຫົວໜ້າຄະນະສະມາຊິກສະພາປະຊາຊົນແຂວງຊຸດທີ 5 ປະຈຳເຂດເລືອກຕັ້ງເມືອງຜູ້ໃໝ່. ໂອກາດດຽວກັນ, ທ່ານ ປະລິນຍາເອກ ອະລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງຈຳປາສັກ ໄດ້ມອບງົບປະມານ 30 ລ້ານກີບ ແລະ ອົງການປົກຄອງເມືອງຊະນະສົມບູນ ໄດ້ມອບງົບປະມານ 50 ລ້ານກີບ ໃຫ້ແກ່ຫ້ອງການຄະນະສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງຊະນະສົມບູນ ເພື່ອນຳເຂົ້າໃຊ້ໃນການຈັດຕັ້ງປະຕິບັດວຽກງານ. ຕອນທ້າຍພິທີ, ທ່ານ ປະລິນຍາເອກ ອະລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງຈຳປາສັກ ໄດ້ມີຄຳເຫັນໂອ້ລົມ ເພື່ອເປັນເຂັມທິດເຍືອງທາງ ໃນການນຳພາຊີ້ນຳວຽກງານຮອບດ້ານຂອງຄະນະກຳມະການປົກຄອງເມືອງ ແລະ ຄະນະສະມາຊິກສະພາປະຊາຊົນແຂວງປະຈຳເມືອງຊະນະສົມບູນ ພ້ອມດ້ວຍຫ້ອງການຄະນະສະມາຊິກສະພາປະຊາຊົນປະຈຳເຂດເລືອກຕັ້ງເມືອງ ໃນຕໍ່ໜ້າໃຫ້ບັນລຸຕາມແຜນການທີ່ກຳນົດໄວ້. ພ້ອມນີ້, ຄະນະປະທານ ແລະ ແຂກທີ່ຖືກເຊີນ ໄດ້ໃຫ້ກຽດເປີດປ້າຍລັນຄອງເກົ້າບາດ ເພື່ອເປັນສິລິມຸງຄຸນ ເປີດການນຳໃຊ້ຫ້ອງການຄະນະສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງຊະນະສົມບູນຢ່າງເປັນທາງການອີກດ້ວຍ.